ສະບາຍດີເດີພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນ ທັງຝັ່ງລາວ ແລະກະຝັ່ງໄທ. ມື້ນີ້ຫຳຍານເຣຄຄອດມາສະແຄະເນາະ ສະແຄະບ້ານເກີດເມືອງນອນ. ມື້ນີ້ຖືວ່າຊິໄດ້ກິນອາຫານແຊບໆ ມື້ນີ້ ເອື້ອຍເພິ່ນໄປເກັບມາໃໝ່ໆເນາະ ເຫັດບົດ ເຫັດບົດ ນີ້ເຫັດບົດ ໃໝ່ໆ ໃໝ່ໆເລີຍນີ້. ເຫັດ ພາສາໄທເຂົາເອີ້ນຈັ່ງໃດວະ? ເຫັດຂອນ ເຂົາກໍເຫັດຂອນຄືກັນ. ນີ້ເຫັດບົດທຳມະຊາດ ພາສາໄທເອີ້ນວ່າເຫັດຂອນບໍ ຫຼືວ່າຈັ່ງໃດ? ຄອມເມັນມາເດີ ເອີ້ນວ່າຈັ່ງໃດພາສາໄທ. ມື້ນີ້ເບິ່ງໂສມໜ້າຄົນໄປເກັບເດີ ພຸ້ນນະ ຈົນລະບໍ່ທັນປົດໂຄມຈາກຫົວ ໄປແຕ່ເຊົ້າເລີຍເພິ່ນວ່າ. ໜ້າກໍບໍ່ທັນລ້າງແດ່ນີ້ ໄປແຕ່ເຊົ້າ ໄປແຕ່ 4 ໂມງພຸ້ນນະ ໄຕ່ໂຄມເຍືອງເລີຍ. ຄັນວ່າໄປຊ້ານີ້ມັນບໍ່ໄດ້ກິນນຳເຂົາລະ ບ້ານສະແຄະເດີນີ້ເດີ. ລະບົບເກັບເຫັດເກັບສັງນີ້ແມ່ນວ່າໄປແຕ່ເຊົ້າເລີຍແຫຼະ ແຕ່ລັດຮຸ່ງພຸ້ນລະ 3-4 ໂມງເຂົາອອກໄປເກັບກາງຄືນ. ສາຍຂີ້ເມົາຄືໝູ່ຂ້ອຍນີ້ ຕື່ນສວຍໆແດ່ບໍ່ໄດ້ກິນນະ. ນີ້ຈະເບິ່ງແມ່ນ ໝໍ້ຂ້າງຕິ ມື້ນີ້ຖ່າຍກິນເລີຍແຫຼະ ເຈົ້າກໍຊິເຮັດຄລິບອີກ. ມາ ມາ ມາເດີພໍ່ແມ່ພີ່ນ້ອງເດີ ສູ່ຜູ້ສູ່ຄົນເດີ ກິນນຳກັນ ຂອງອາຫານທຳມະຊາດນັ້ນແຊບໆແຫຼະມື້ນີ້ ບັນຍາກາດ. ກະຝາກກົດໄລກົດແຊແດ່ເດີ ຫຳຍານເຣຄຄອດເດີ. ກະຂອບອົກຂອບໃຈຫຼາຍໆ ທີ່ເຫັນພໍ່ແມ່ພີ່ນ້ອງແຊຄລິບໃຫ້ເນາະ ຄລິບມືຄີບອດເນາະ. ດຽວໃຜມີງານຕິດຕໍ່ຫາໄດ້ເດີ ມືຄີບອດເດີ ມືຄີບອດຂອງແທ້ເດີ ຂອງແທ້ເລີຍນະ. ຢູ່ໃນສີ່ແຂວງພາກໃຕ້ນີ້ ເຕັງໜຶ່ງ ມືຄີບອດ ມືຄີບອດຂອງຂ້ອຍໃດ໋ ທີ່ຂ້ອຍຖ່າຍຄລິບໄປຫັ້ນ ລາວເຕັງໜຶ່ງເລີຍເດີ.